Your kingdom come. ເມື່ອດົນນານມາແລ້ວ, ມີພໍ່ ແລະ ລູກຊາຍສອງຄົນອາໄສຢູ່ທີ່ໝູ່ບ້ານແຫ່ງໜຶ່ງ. ພໍ່ຮັກລູກທັງສອງຫຼາຍ. ໃນບັນດາລູກຊາຍທັງສອງຄົນ, ລູກຊາຍກົກເປັນຄົນທີ່ເຊື່ອຟັງພໍ່ຂອງເຂົາ, ແຕ່ລູກຊາຍຫຼ້າເປັນຄົນເສເພທີ່ມັກຫຼິ້ນມັກມ່ວນເທົ່ານັ້ນ. ຢູ່ມາມື້ໜຶ່ງ, ລູກຊາຍຫຼ້າຄິດຢາກອອກຈາກບ້ານໄປໃຊ້ຊີວິດດ້ວຍຕົນເອງ. ເປັນເພາະເຂົາຄິດວ່າເມື່ອອອກຈາກບ້ານແລ້ວຈະສາມາດເຮັດທຸກສິ່ງໄດ້ຕາມຕ້ອງການ. ພໍ່, ຂໍສົມບັດທີ່ຈະໃຫ້ກັບຂ້ອຍແດ່, ຂ້ອຍຢາກຈະອອກຈາກບ້ານໄປຢູ່ນອກ. ເວົ້າຫຍັງຢູ່ລູກ? ໃນໂລກນີ້ໃຊ້ຊີວິດລຳບາກຫຼາຍໃດ໋. ລູກຄິດເບິ່ງດີໆ. ພໍ່ເອີຍ, ຂ້ອຍໃຫຍ່ເປັນບ່າວແລ້ວ, ຂ້ອຍໃຊ້ຊີວິດຄົນດຽວໄດ້ຢູ່ແລ້ວ. ພໍ່ຮູ້ສຶກນ້ອຍໃຈ ເພາະຄິດວ່າລູກຕ້ອງການຈະໄປຈາກຊີວິດຂອງພໍ່, ແຕ່ພໍ່ກໍໃຫ້ສົມບັດຕາມທີ່ລູກຊາຍຫຼ້າຕ້ອງການແລ້ວປ່ອຍໃຫ້ໄປ. ລູກຊາຍຫຼ້າທີ່ໄດ້ຮັບສົມບັດຂອງພໍ່ກໍອອກຈາກບ້ານໄປ. ເມື່ອເຂົາຮອດເມືອງທີ່ໃຫຍ່ ແລະ ຈະເລີນແລ້ວ, ເຂົາກິນທຸກສິ່ງທີ່ຢາກກິນ, ເຮັດທຸກຢ່າງທີ່ຕ້ອງການເຮັດ, ຊື້ທຸກຢ່າງທີ່ຕ້ອງການ, ໃຊ້ຊີວິດເສເພ, ເຮັດຕາມໃຈຕົນເອງທຸກຢ່າງ. ການໃຊ້ຊີວິດຕາມໃຈຕົນເອງນີ້ມັນຮູ້ສຶກດີແທ້ໆ. ຮູ້ແບບນີ້ໜ້າຈະອອກຈາກບ້ານມາແຕ່ດົນແລ້ວ. ລູກຊາຍຫຼ້າຊວນໝູ່ໃໝ່ກິນອາຫານແຊບ ແລະ ດື່ມວາຍລາຄາແພງທຸກຄືນ, ຊື້ເຄື່ອງປະດັບ ແລະ ເສື້ອຜ້າລາຄາແພງຫຼາຍ ແລະ ໃຊ້ເງິນຢ່າງຟຸມເຟືອຍ. ຈົນໃນທີ່ສຸດ, ລູກຊາຍຫຼ້າກໍໃຊ້ເງິນທີ່ໄດ້ຮັບຈາກພໍ່ຈົນໝົດ. ເມື່ອເງິນໝົດ, ໝູ່ເພື່ອນທີ່ຢູ່ກັບລູກຊາຍຫຼ້າກໍຄ່ອຍໆຈາກໄປ. ລູກຊາຍຫຼ້າກໍກາຍເປັນຄົນຍາກຈົນ ແລະ ໂດດດ່ຽວ. ເມື່ອລາວທົນຄວາມຫິວບໍ່ໄດ້ ເພາະບໍ່ມີເງິນກິນເຂົ້າແລ້ວ, ລາວຈຶ່ງໄປເປັນຄົນຮັບໃຊ້. ເຈົ້າຂອງເຮືອນເວົ້າກັບລາວວ່າ, ເຈົ້າ, ເຮັດວຽກໄວໆແດ່. ອະນາໄມຄອກໝູໃຫ້ສະອາດ, ໃຫ້ອາຫານໝູດີໆ. ໂອ້ຍ, ຫິວແທ້. ຖ້າສາມາດກິນສິ່ງທີ່ໝູກິນຢູ່ນີ້ໄດ້ຢ່າງເຕັມທີ່ ກໍຄືຈະດີຫຼາຍ. ລູກຊາຍຫຼ້າເມື່ອຍ ແລະ ເສຍໃຈຫຼາຍ. ຕອນນັ້ນລາວນຶກເຖິງພໍ່ ແລະ ຄິດຮອດພໍ່ຫຼາຍໆ. ພໍ່ຂອງຂ້ອຍຮັກຂ້ອຍສະເໝີ ແລະ ຄົນຮັບໃຊ້ທຸກຄົນໃນບ້ານພໍ່ກໍກິນດີຢູ່ດີ, ແຕ່ຂ້ອຍກຳລັງຈະອົດຕາຍຢູ່ທີ່ນີ້. ຂ້ອຍຈະກັບໄປຫາພໍ່ຂອງຂ້ອຍ ແລະ ຂໍໃຫ້ພໍ່ຍົກໂທດໃຫ້ຂ້ອຍສຳລັບຄວາມຜິດຂອງຂ້ອຍ ແລະ ຂໍໃຫ້ຂ້ອຍໄດ້ເປັນໜຶ່ງໃນຄົນຮັບໃຊ້ໃນບ້ານຂອງພໍ່ກໍພໍແລ້ວ. ລູກຊາຍຫຼ້າເດີນທາງກັບບ້ານເກີດຂອງເຂົາ. ເມື່ອໃກ້ຮອດບ້ານເກີດທີ່ພໍ່ອາໄສຢູ່, ລູກຊາຍຫຼ້າກໍຢ້ານ ແລະ ວິຕົກກັງວົນ. ພໍ່ຈະຍົກໂທດໃຫ້ຄົນບໍ່ດີຄືຂ້ອຍບໍ? ຂ້ອຍໃຊ້ຊັບສົມບັດທີ່ພໍ່ໃຫ້ຈົນໝົດ, ກາຍເປັນຄົນຂໍທານ, ແລ້ວກັບມາແບບນີ້, ພໍ່ຄົງຈະບໍ່ຍົກໂທດໃຫ້ຂ້ອຍແທ້ໆ. ຖ້າເປັນແບບນັ້ນ, ຂ້ອຍຈະເຮັດແນວໃດດີ? ລູກຊາຍຫຼ້າຮ້ອງໄຫ້ ແລະ ເດີນທາງກັບໄປທີ່ບ້ານເກີດຂອງເຂົາ ແລະ ໄດ້ເຫັນພໍ່ຢືນຢູ່ແຕ່ໄກທີ່ໜ້າປະຕູເຮືອນ. ພໍ່ຖ້າຢູ່ທີ່ປະຕູທຸກມື້ ເພື່ອຖ້າມື້ທີ່ລູກຊາຍຫຼ້າຂອງເຂົາກັບມາ. ພໍ່ເຫັນລູກຊາຍຍ່າງກັບມາໃນສະພາບຄືຄົນຂໍທານ. ພໍ່ກໍແລ່ນມາກອດລູກຄົນນັ້ນໄວ້. ພໍ່, ຂ້ອຍເຮັດຜິດຢ່າງຫຼວງຫຼາຍ. ຕັ້ງແຕ່ນີ້ຂໍຢ່າເອີ້ນຂ້ອຍວ່າລູກຂອງພໍ່ອີກເລີຍ. ຂ້ອຍຈະຂໍເປັນຄົນຮັບໃຊ້ຂອງພໍ່. ລູກຊາຍທີ່ຮັກເອີຍ, ຢ່າເວົ້າແບບນັ້ນ. ພໍ່ໄດ້ເຝົ້າຖ້າລູກທຸກມື້. ຕັ້ງແຕ່ມື້ທີ່ລູກຈາກໄປພ້ອມຊັບສົມບັດ, ພໍ່ກໍຍັງຮັກລູກສະເໝີ, ເພາະວ່າເຈົ້າເປັນລູກທີ່ຮັກຂອງພໍ່. ພໍ່ບອກຄົນຮັບໃຊ້ວ່າ, ຈົ່ງເອົາເສື້ອທີ່ດີທີ່ສຸດມາໃສ່ໃຫ້ລູກຊາຍຂອງເຮົາ, ເອົາແຫວນມາໃສ່ທີ່ນິ້ວມື ແລະ ເອົາເກີບທີ່ມີຄ່າມາໃສ່ໃຫ້, ແລ້ວຂ້າງົວນ້ອຍທີ່ຕຸ້ຍພີເພື່ອສະຫຼອງເທີດ. ພໍ່ຮູ້ສຶກດີໃຈຫຼາຍ ແລະ ໄດ້ຈັດງານລ້ຽງຢ່າງໃຫຍ່. ໃນທີ່ສຸດ, ລູກຊາຍຫຼ້າກໍເຂົ້າໃຈຄວາມຮັກທີ່ຍິ່ງໃຫຍ່ຂອງພໍ່.